ເຈົ້າ ນ້ອງບຸນມີເພິ່ນຢູ່ກັບເອື້ອຍດຳເດີ. ກໍຄືເອື້ອຍດຳເປັນຄົນເອົາບຸນມີ. ບຸນມີ ບຸນມີ ສະບາຍດີ ສະບາຍດີໄວ້. ຢູ່ກັບເອື້ອຍດຳ ຢູ່ກັບເອື້ອຍດຳສອງຄົນ. ບາຍບາຍ ສະບາຍດີໄວ້. ສະບາຍດີວ່າຊີ້. ຢູ່ກັບເອື້ອຍດຳບໍ່? ຫຶ? ແມ່ໄປໃສ? ເອື້ອຍບຸນເພັງໄປໃສ? ຊິເພິ່ນໄປຊ້ອນລູກຮວກທຸກຄົນ. ນີ້ ເຂົາປະຢູ່ຜູ້ດຽວແລ້ວບັດນີ້. ດົນບໍ່ເພິ່ນມາ ນ້ອງດຳ? ເດ້ ມານັ່ງຢູ່ພີ້ເດ້. ເພິ່ນໄປແລ້ວທຸກຄົນ ໄປຫາຢູ່ຫາກິນ ໄປກັບແມ່ເຈົ້ານະ. ເພິ່ນໄປກັບແມ່ນ້ອງດຳເນາະ ໄປອັນຫາກິນ. ນ້ອງດຳໄມ່ໄດ້ໄປ ນ້ອງດຳເພິ່ນອັນຢູ່ ເພິ່ນກໍເລີຍພາກບຸນມີໄວ້. ບຸນມີຢູ່ນຳເອື້ອຍດຳບໍ່? ມ່ວນບໍ່ຢູ່ນຳເອື້ອຍດຳ? ໂທ້ ທຸກຄົນ ສາມຄົນເພິ່ນຂຸດນີ້ແລ້ວເດີນີ້ຮະ. ມື້ດຽວນີ້ຊິໄດ້ຢູ່ປະມານ 2 ແມັດປາຍພຸ້ນ ເລິກເຕີບນະ 2 ແມັດປາຍ. ເອົາ ເພິ່ນໃສ່ມາ ທາງຂ້າງນີ້ມີຮູ້ວ່າຊິຍາວເທົ່າໃດນະ ແຕ່ວ່າເພິ່ນຂຸດມື້ດຽວນີ້ນະ ຈະແລ້ວເລີຍນະນີ້. ຈັກເພິ່ນຊິເຮັດຈັກທໍ່ນີ້ເນາະ ມີແຕ່ລໍເບິ່ງນຳກັນທຸກຄົນ. ສະບາຍດີໝົດທຸກຄົນເດີ ນີ້ເຫັນບໍ່? ໂທ້ ທຸກຄົນ ສາມຄົນເພິ່ນຂຸດນີ້ແລ້ວເດີນີ້ຮະ. ມື້ດຽວນີ້ຊິໄດ້ຢູ່ປະມານ 2 ແມັດປາຍພຸ້ນ ເລິກເຕີບນະ 2 ແມັດປາຍ. ເອົາ ເພິ່ນໃສ່ມາ ທາງຂ້າງນີ້ມີຮູ້ວ່າຊິຍາວເທົ່າໃດນະ ແຕ່ວ່າເພິ່ນຂຸດມື້ດຽວນີ້ນະ ຈະແລ້ວເລີຍນະນີ້. ຈັກເພິ່ນຊິເຮັດຈັກທໍ່ນີ້ເນາະ ມີແຕ່ລໍເບິ່ງນຳກັນທຸກຄົນ. ສະບາຍດີໝົດທຸກຄົນເດີ ນີ້ເຫັນບໍ່? ເພິ່ນເຮັດໄດ້ນີ້ ວ່າພໍດີເລີຍ. ເອົາໄປຊະຖື ສະກອນນີ້ຕົວໄນນີ້ ຢ່າໄກກັນວ່າເບິ່ງເລີຍເທົ່ານັ້ນ ໄມ່ໃຊ່ ຈະໄປເຈັດເລີຍນະ ເຈັດລາຍເຊັນເລີຍ ຢ່າໄກ ນູນນະເຕຍ ສານກັນສະກອນຕາ. ເລິກຈັກແມັດບໍ່ນີ້? ແມັດກວ່າ ແມັດກວ່າທຸກຄົນ. ອັນນັ້ນກໍມີແຕ່ 60 ເຊັນ ທໍ່ໜຶ່ງ 60 ເຊັນ. ແມັດ 50 ແມັດ 50 ເລີຍທຸກຄົນ. ສະກອນຕັດເອົາໄປມາ ດຽວເພິ່ນຊິຂຸດໃຫ້ມັນແລ້ວແລ້ວມາຈັ່ງ ຕີໂຄ ແຕ່ມັນຕ້ອງຕີກຸດເຮືອເມືອອັນເບິ່ນ ເທື່ອເພິ່ນລຸຍແຕ່ເຊົ້າພຸ້ນເດ້. ນີ້ຄືເພິ່ນຂຸດຫ້ອງນ້ຳເນາະ ຂຸດຫ້ອງນ້ຳ ຫ້ອງອຶ ຂຸດຂຸມ ຂຸມວິດນະທຸກຄົນ. ທາງຫຼັງພີ້ກະຫຼາຍຢູ່ເນາະ ເພິ່ນເຮັດຊິປະມານບ່ອນອັນແຂມກັບຮົ້ວເລີຍນະ ແຂມຂັນເລີຍທຸກຄົນ. ອັນເບິ່ນແມັດປາຍ ແມັດ 20 ພໍດີ ແມັດ 10 ໄດ້ ໂອ້ ສຳລັບນີ້ຕິແມັດ 10 ແມັດ 10 ອັນນັ້ນນູນຕໍ່ໄດ້ຕົວ ອັນນັ້ນ ເທື່ອມັນແຂງແຕ່ຢູ່ທາງເທິງນີ້ທຸກຄົນ ຢູ່ທາງລຸ່ມພຸ້ນນະ ມັນເປັນດິນຊຸ່ມນີ້. ເດ້ ກໍແຕ່ລິງເອີຍເປີງ ກໍແຕ່ຢູ່ນະ ຕົວນອຕົວໄນນະ ກໍແຕ່ລິງ ອາຍຸມາ ມີຕິເຈົ້າ ຢູ່ ຢູ່ ຈັກທໍ່ບໍ່ລົງນີ້? ຫົກ ຫົກທໍ່ ຂ້າງລະສາມ ສົມຄວນຢູ່ຊະເນາະ ເລິກເຕີບ. ເພິ່ນກໍລຸຍຕັ້ງແຕ່ເຊົ້ານີ້ ຕັ້ງແຕ່ເພິ່ນຫວ່ານເຂົ້າແລ້ວພຸ້ນແຫຼະທຸກຄົນ ເພິ່ນກໍເລີຍມາລຸຍຂຸດຕົວນີ້ນະ ແຕ່ກໍຫາກໍໄດ້ເຮົາມາ ແລ້ວກໍໄດ້ເຮົາມາເບິ່ງນະທຸກຄົນ ຖືວ່າເພິ່ນລຸຍຂະໜາດໃດນະນີ້. ພໍດີຊິໄດ້ຕັດໄມ້ນຳເພິ່ນ 2 ແມັດແລ້ວ. Ti ban na yơng mày cái đâu hăn ta bươn thị cha. Mày cái mày sẽ cả nhẹ này. Phiêu nhị tăng kề. Cái đằng sẽ mòn. Bị nên mà chọc điเลยเตี้ย. ພໍດີຕົກມາເລີຍ. ມັນບໍ່ຍອມຫຼຸບເລີຍນະ. ຫຼຸບຈະໄດ້ລູກ ສ່ຳໃດ ໂອ້ ທອມເບິ່ງໄດ້. ໂອ້ ເບິ່ງເຊື່ອ ເບິ່ງເຊື່ອ. ທອມຕັນນັ້ນລະເບິ່ງ. ພໍດີ ຫ້າມພະເຈົ້າຕາຍຕ່າງໃນສ່ຳໃດ ບໍ່ຢືນ. ພະເຈົ້າຕາຍຕ່າງຄືເກົ່າ. ອັນຕະລະ ມັນຢືນ ຟັງເຂົ້າໄປຢູ່ພະເຈົ້າກໍເຕັບແລ້ວມັນຢືນ. ນະ ມາເອົາໄປຫຼາຍ ມຶງ ເອົາໄປຈະຫຼານ ມຶງ ຈະຫຼານ ຈະຫຼານ ບໍ່ ບໍ່ ພໍດີຄຸມກັນເລີຍທຸກຄົນ ຈະຫ່າງກັນປະມານແມັດ ແມັດປາຍເນາະ ຕາງຂ້າງຮົ້ວນີ້ປະມານແມັດປາຍ. ອັນນີ້ຈະເປັນຄຸ້ມຊື່ໆ ອັນນີ້ເນາະ ເປັນຄຸ້ມແມ່ນຢູ່ຂ້າງນີ້. ແລ້ວກະເບິ່ງນຳກັນນີ້ວ່າເພິ່ນຊິເຮັດປິ່ນໜ້າໄປທາງໃດນະ ເພິ່ນຊິເຮັດປິ່ນໜ້າໄປພຸ້ນບໍ່ ຫຼືວ່າຈັ່ງໃດ ດຽວມາລອງຕິດຕາມເບິ່ງ. ຖືວ່າເລິກນະ ເລິກເຕີບນະ ສາມທໍ່ ຂ້າງລະສາມກະຫົກທໍ່. ໄປກະຕຽບມັນເບິ່ງແມັດປາຍຢູ່ນະ. ໜຶ່ງຕະລີພໍ ເປີດໄດ້ ຄັນເປີດຈຳ ໂດຍຕະຫຼອດແລ້ວ. ແຕ່ວ່າເພິ່ນກໍຂຸດຖິ້ມມາທາງພີ້ ບັດອັນ ນ້ຳມັນໄດ້ສະເອົາໄປທາງເລີນີ້ ປິ່ນພຸ້ນ. ໂອ້ ພໍດີ ອັນນີ້ເປັນທາງຫຼັງ ແລ້ວປິ່ນໜ້າໄປພຸ້ນເລີຍທຸກຄົນ. ໂອ້ຍ ບີໆ ເລື່ອງເຄາະຊ່ວຍ ໂອ້ໂຫ. ເອົາເຊຍ ມາແຊງກັນ. ໂອ້ ກູມືເຊຍ ປັບ ໝົດ ໝົດ ໝົດ. ທຽມກັນ ທຽມກັນ ໄປໃຫ້ລຳວາງໜ້ອຍ. ໂອ້ ເຈົ້າກໍຫາວ. ລອບເລັດລອບອັນ ວ່າ. ຂຸດແຕ່ເຊົ້າລຸຍ ພໍດີຮອດ 4 ໂມງ ຈົບເລີຍ. ແຕ່ເຊົ້າ 10 ໂມງ. 10 ໂມງ ຈົນຮອດຊ່ຳ 4 ໂມງພຸ້ນແຫຼະ ເພື່ອເພິ່ນແລ້ວ. ຄັນເອົາແຕ່ເຊົ້ານີ້ຊ່ຳນີ້ແລ້ວແລ້ວເນາະ. ນີ້ກໍມີແຕ່ເພິ່ນຖ້າອຸປະກອນມາຄົບແລ້ວທຸກຄົນ. ອັນນີ້ແມ່ນເພິ່ນຂຸດໄວ້ຖ້າ. ມາຕຶກກະເດີເຊເນາະ. ຄັນກູເຊ ຖອຍ ສະຕຸ ອ່ອນຢາຕຶກຕະຫຼອດເດີ. ຮຽມໄປຂຽນອັນໝ່ອງຢູ່ປາແຊງນີ້. ເຈົ້າຈຸກ່ອນ ນູນເຈີຮຽມເຈີກ່ອນ. ແລ້ວຄິດຮອດລູກແລ້ວ ລາວເຮັດວຽກເມື່ອຍເດ້. ບໍ່ມີເມຍນຳໃຫ້ ແຄ່ນີ້ໂນດ ກຳລັງໃຈເດ້. ແຕ່ເຫັນໜ້າເມຍແຮ່ງດີໃຈແລ້ວ ເຮັດວຽກເມື່ອຍໆເດ້ ຢ່າມີແຮງ. ກໍຊິແປງອັນນີ້ມັນນະທຸກຄົນ ແປງແຄມອັນນີ້ ກໍຖືວ່າແລ້ວເນາະ. ຕຶກ ປະລີກໍໄດ້ໄໝ? ດຽວຝົນຕົກມາມື້ແລງນີ້ຮຽບຮ້ອຍເດ້ນີ້ເນາະ ອັ່ງເລີຍເດ້ນີ້. ເຕັມຄັກເລີຍນະທຸກຄົນ. ຊ່ວງຕອນບ່າຍນີ້ກໍວ່າຝົນຊິຕົກຢູ່ ມືດຄຶ້ມມາ ບໍ່ໄດ້ກໍຈັກໄປທາງເດີ ມັນກໍບໍ່ໄດ້ຕົກມາຊ້ຳເນາະ. ເພິ່ນກຳລັງຊອກ ກຳລັງອັນນີ້ແປງນະທຸກຄົນ ເພິ່ນຊິເອົາທໍ່ລົງເນາະ. ກໍມີແຕ່ຖ້າເພິ່ນເອົາທໍ່ເອົາອຸປະກອນອີ່ຫຍັງມາພຸ້ນແຫຼະ ຈຶ່ງຖ້າເບິ່ງນຳກັນ. ເພິ່ນຊິໄດ້ເສາະຂີ້ເສາະນີ້ມັນອອກນັ້ນ ໃຫ້ມັນລະອຽດກວ່ານີ້ນະ. ນີ້ຊິປະມານນີ້ເດີພີ່ໆທຸກຄົນ. ຖ່າຍດິ ເຫັນນັ້ນນະ ເຈ້ຍຖ່າຍຕາລະ ໄມ້ນະ ຕີໃຜຕີມັນ ສັນ ຕີໃຜຕີມັນນີ້ເນາະ. ເລີຍ. ມາໃສ່ແງບໆໆໆ ມາຄຸປິກະກິນຊະເຈີ. ນັ້ນແຫຼະ ເອົາລູກກຽມຕະໄມ ບຸນເພັງໄດ້ໄປທາງເດີແລ້ວ ບຸນເພັງ. ໄປຫາກິນ. ເພິ່ນໄປຫາຢູ່ຫາກິນແລ້ວ. ຊ້ອນລູກຮວກ ເອົາໄປຫາປາ ປາ ໄປຫາຊ້ອນລູກຮວກນະເນາະ. ເພິ່ນໄປຫາຢູ່ຫາກິນແລ້ວ ບຸນເພັງກໍໄດ້ທຸກຄົນ ເລີຍມີແຕ່ພໍ່ເພິ່ນກັບນາຍຊ່າງພາກັນເຮັດອັນນີ້ຖ້າ. ມີແຕ່ເບິ່ງໄປນຳກັນທຸກຄົນເນາະ. ມື້ນີ້ມີເຫັນອ້າຍເພິ່ນຂຶ້ນມາເດີ ມື້ນີ້ເດີ ກະມີແຕ່ເຮົາມາບອກເພິ່ນເຊົ້ານີ້ ກະຄືເອົາປູນເອົາອັນນີ້ນີ້ແຫຼະເນາະ. ກະມີແຕ່ບອກເພິ່ນແລ້ວຕອນນີ້. ຕອນນີ້ຄືເພິ່ນຂຸດຂຸມຂຸດອີ່ຫຍັງ ກະໜ້າຈະແລ້ວ ແລ້ວກະມີແຕ່ລໍຟັງຄຳຕອບ ຖ້າເພິ່ນມາອີກ ເພິ່ນມາວ່າເພິ່ນຊື້ທໍ່ຊື້ຫຍັງມາບໍ່ ແລ້ວກະຈັ່ງມາເບິ່ງນຳກັນ ຖ້າມາຕິດຕາມນຳກັນທຸກຄົນ. ອາລາ ອາລາ ຫາລີເດີ ກ່ອນລີ ກ່ອນລີ ອາມອມ ອາລີ ກວ່າຕາເຢິງເດີ. ໝູກິນເຂົ້າສ້າງເລີຍ. ໝູເຈົ້າເອງບໍ່? ເອີ ພຸ້ນ ແລ່ນພຸ້ນເລີຍ. ເພິ່ນປະໄວ້ກາງຄືນນີ້ໝົດເນາະ ບໍ່ໄດ້ຫຍັງ ຕື່ນມື້ເຊົ້າມາ. ມັນເຮົາໄປຢຽບເລີຍນະທຸກຄົນ. ໝູກັບເຂົ້າຫວ່ານ ກຳລັງຫວ່ານກ້າເຊົ້ານີ້ເລີຍເພິ່ນກໍໄດ້. ຕຳປຸງເຕົາ ປຸງເຕົາບໍ່ໃກ້ບໍ່? ຈົນສະເໝີສຳປຸງເຕົາ. ໄປເລີຍ. ໂອ້ຍເຢີ ໂອ້ຍເຢີ. ບັນຫາແສງນີ້ດິ ໄປກັນຕັດຕິແລ້ວ. ປະມານສ່ຳນີ້ເນາະ. ເວັດສຳຄັນ. ໄຄຢູ່ດິນມັນບໍ່ໄດ້ແຂງນະທຸກຄົນ. ທາງລຸ່ມມາດິນມັນອ່ອນຢູ່ ແຕ່ມັນຈະເປັນແບບຄ້າຍໆຄືດິນໜຽວນະທຸກຄົນ ດິນສີແດງ ເປັນດິນຄ້າຍໆແບບດິນດ້ານະ. ຖ້າຝົນຕົກມາກະອັນນັ້ນເລີຍ ເປັນດິນໜຽວນະ. ແຕ່ວ່າບໍ່ຄ່ອຍມີຂີ້ຫີນນະທາງນີ້ ເປັນດິນນະ ດິນສົດເລີຍ. ເພິ່ນເຮັດລະອຽດຄັກເນາະ. ໃຫ້ເຮົາເສັງທາກມັນເຈົ້າ. ເອົາ ທຸກຄົນ ຊິປະມານນີ້ເນາະ ເພິ່ນກໍແປງຄຸ້ມແປງອີ່ຫຍັງນີ້ ມີແຕ່ລໍຕິດຕາມເບິ່ງຕອນຕໍ່ໄປເນາະ ວ່າເພິ່ນຊິເອົາທໍ່ມາມື້ໃດ. ດຽວມື້ອື່ນຈັ່ງຊິເຂົ້າມາເບິ່ງອີກເນາະ ແລ້ວກະຖ້າບ່າວລາວເພິ່ນມາກະມີແຕ່ພໍ້ກັນມື້ອື່ນພຸ້ນແຫຼະ ພີ່ໆ ທຸກຄົນເນາະ ທີ່ເຂົ້າມາເບິ່ງເນາະ. ຄຸ້ມນີ້ຖືວ່າສຳເລັດເລີຍ ເພິ່ນຂຸດມື້ນີ້ ມີແຕ່ມື້ອື່ນ ມື້ອື່ນນີ້ເພິ່ນອັນນັ້ນບໍ່? ມື້ອື່ນນີ້ຄັນເພິ່ນມາກໍຖືວ່າໄດ້ຕັ້ງເສົາເນາະ. ກໍມີແຕ່ລໍເບິ່ງ ເຫັນເພິ່ນໂທຫາຢູ່ບໍ່? ບໍ່. ຖ້າເພິ່ນໂທກໍແມ່ນໂທທາງເມຍພໍ່ໃຫຍ່ເກິ່ງເດີ ເພາະວ່າເອົາເບີໃຫ້ແລ້ວ ມີແຕ່ເປີດໂທລະສັບໄວ້ ໃຫ້ເພິ່ນຕິດຕໍ່ທາງນັ້ນ. ເອົ້າ ທຸກຄົນ ມີແຕ່ອັນນັ້ນກໍຄືເພິ່ນຊິຕິດຕໍ່ທາງພຸ້ນແຫຼະ ເພາະວ່າເຊົ້ານີ້ກໍໄດ້ເອົາເບີຕິດຕໍ່ໃຫ້ອ້າຍເພິ່ນແລ້ວເນາະ ເພື່ອອັນສະດວກຫັ້ນນະ ບາງເທື່ອຢ່າລົມເວະຫັ້ນນີ້ກໍຈັ່ງສະບາຍເນາະ. ບາງເທື່ອເຮົາມາແລ້ວມັນເຫິງຫັ້ນນະທຸກຄົນ ເຮົາກໍເລີຍວ່າ ເອົາເບີເຈົ້າຂອງເຮືອນເພິ່ນຕິດຕໍ່ກັນເລີຍ ສະດວກສະບາຍຫຼາຍກວ່າເນາະພີ່ນ້ອງ. ມີແຕ່ລໍຕິດຕາມເບິ່ງຕອນຕໍ່ໄປຫັ້ນແຫຼະພີ່ໆ ທຸກຄົນ ໄປ. ແລ້ວຕອນນີ້ກໍຄືເຮົາກໍຊິໄດ້ກັບເມືອຄືກັນເນາະ. ຫາເຂົ້າມາແຕ່ໄປຖາມເລື່ອງເພິ່ນຊິເຮັດອັນທາງທຸກຄົນ ກໍຄືທາງເສັ້ນນີ້ແຫຼະ ໄປຮອດບ້ານໃໝ່ບົວຄຳພຸ້ນເນາະ ກໍຄືດົງເຫັນພຸ້ນແຫຼະ ໄກເຕີບເນາະ. ແລ້ວເພິ່ນແບບວ່າຊິຂະຫຍາຍທາງອອກນະ ແລ້ວເພິ່ນປະຊຸມວ່າຊັ້ນເຊ ປະຊຸມແລ້ວກໍເລີຍບ່າວບາງມາແຕ່ພຸ້ນ ກໍເລີຍມາແວ່ນີ້ເນາະ. ມື້ນີ້ກໍບ່າວບາງກໍຊິເກັບກະຕຸກ ແລ້ວກໍເອົາກະຕຸກເມືອເລີຍເນາະ ກໍຄືໄປຖາມເພິ່ນ ເພິ່ນກໍມີທັນໄດ້ມາເນາະ ເພາະວ່າເຂົາກໍໄປປະຊຸມຄືກັນນະ ມີແຕ່ເຮົາມີທັນໄດ້ໄປເນາະ ກໍຄືມາແຕ່ເວະ ແລ້ວມັນສວາຍແຫຼະເນາະ ມັນຊິຄ່ຳແລ້ວ ເພິ່ນນັດປະຊຸມນະ 2 ໂມງ ແຕ່ວ່າເຮົາພັດມາແຕ່ເວະກະຊິຮອດ 3 ໂມງແລ້ວທຸກຄົນ. ໄປ ດຽວໄປຫາບຸນມີນຳກັນທຸກຄົນ. ບຸນເພັງໄປໃສຊະນ້ອງດຳ? ບຸນເພັງໄປໃສຊະ? ໄປຖອນປວກ. ເພິ່ນໄປກັບເພິ່ນເລີຍນະ. ບຸນມີຢູ່ກັບເອື້ອຍດຳທຸກຄົນ. ເຈົ້າ ນ້ອງບຸນມີເພິ່ນຢູ່ກັບເອື້ອຍດຳເດີ. ກໍຄືເອື້ອຍດຳເປັນຄົນເອົາບຸນມີ. ບຸນມີ ບຸນມີ ສະບາຍດີ ສະບາຍດີໄວ້. ຢູ່ກັບເອື້ອຍດຳ ຢູ່ກັບເອື້ອຍດຳສອງຄົນ. ບາຍບາຍ ສະບາຍດີໄວ້. ສະບາຍດີວ່າຊີ້. ຢູ່ກັບເອື້ອຍດຳບໍ່? ຫຶ? ແມ່ໄປໃສ? ເອື້ອຍບຸນເພັງໄປໃສ? ເພິ່ນໄປຊ້ອນລູກຮວກທຸກຄົນ. ນີ້ ເຂົາປະຢູ່ຜູ້ດຽວແລ້ວບັດນີ້. ດົນບໍ່ເພິ່ນມານ້ອງດຳ? ເດ້ ມານັ່ງຢູ່ພີ້ເດ້. ເພິ່ນໄປແລ້ວທຸກຄົນ ໄປຫາຢູ່ຫາກິນ ໄປກັບແມ່ເຈົ້ານະ. ເພິ່ນໄປກັບແມ່ນ້ອງດຳເນາະ ໄປອັນຫາກິນ. ນ້ອງດຳໄມ່ໄດ້ໄປ ນ້ອງດຳເພິ່ນອັນຢູ່ ເພິ່ນກໍເລີຍພາກບຸນມີໄວ້. ບຸນມີຢູ່ນຳເອື້ອຍດຳບໍ່? ມ່ວນບໍ່ຢູ່ນຳເອື້ອຍດຳ? ຫຶ? ເພິ່ນໄດ້ກິນຂະໜົມ. ລູກຮວກກໍໃຫຍ່ແລ້ວບໍ່ນ້ອງດຳ? ລູກຮວກກໍເລີ່ມໃຫຍ່ແລ້ວ. ລູກຮວກກໍຄືລູກອອດນັ້ນແຫຼະທຸກຄົນ. ນັ່ງ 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 ອຽງ ເອົາ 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 ຕົກເຕງເດີນີ້ ຕົກເຕງເດ້ ຕົກປູລົງນີ້ເດ້. ບຸນມີຢູ່ກັບນ້ອງດຳ ພີ່ໆ ທຸກຄົນ. ອາເຊັດ ໄກ່ເອີຍ. ຊິລ້າງລົດບໍ່ຫະ? ເຢີ ບຸນມີ ບຸນມີເອີຍ. ເພິ່ນໄປຊ່ອນແຖວເລີຍນະ. ກໍຄືຊິໄກເຕີບຢູ່ ພີ່ໆທຸກຄົນເນາະ. ເຮັດ ບຸນມີ ຄືມີກິນລະຂະໜົມນະ ຄືບິຫຼິ້ນລະບາດນີ້. ເອົ້າ ຄືບິຫຼິ້ນແຫຼະ. ນີ້ແມ່ນັ້ນບໍ່? ແມ່ໜູນາ ເພິ່ນໄປກັບລູກເພິ່ນນະເນາະ. ແມ່ບຸນເພັງ ໄປກັບບຸນເພັງ ແລ້ວກະໄປກັບອະນຸດນຳບໍ່? ໂອ້ ກັບອະນຸດນຳ ສີ່ຄົນທຸກຄົນ ເພິ່ນໄປນຳກັນ. ຢ່າຕົກເດີ ເຮັດ ໂອ້ ໂຕ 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 ນີ້. ເອົາ ວົນເຮັດຫຍັງລະ? ວົນເຮັດຫຍັງນໍ? ເຮີ້ຍ ພຸ້ນ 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 ແນມເບິ່ງ ພຸ້ນ ແນມເບິ່ງແມ່ພຸ້ນ. ຢູ່ຜູ້ດຽວ ນີ້ ເຂົາໄປປະແລ້ວ ເຂົາໄປປະແລ້ວ ມີຍິ້ມກໍໄດ້. ເຂົາໄປປະແລ້ວ ແລ້ວກໍມີແອບມີໄຫ້ບໍ່? ມັນຢູ່ຫຼິ້ນໄປຊີ້ເນາະ ຢູ່ງ່າຍອີ່ຫຼີລູກເພິ່ນນະທຸກຄົນ. ເຮັດ ອຶບ ອຶບ. ອ່ະ ພີ່ໆທຸກຄົນ ກໍຊິປະມານນີ້ແຫຼະເນາະ ມາເຫັນເພິ່ນກໍເລີຍແວະຫຼິ້ນນຳເພິ່ນ. ເອີຍ ຢ່າມາໃກ້ພີ່ເດີ ຕົກເດ້. ຢ່າ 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 ນີ້ຕົກ ຕົກ. ສອດຕາລາງປັບພຸ້ນເດ້ນີ້. ນີ້ເນາະ ຂອບບຸນຂອບຄຸນເບິດທຸກຄົນທີ່ເຂົ້າມາຕິດຕາມເບິ່ງນ້ອງດຳຢູ່ກັບບຸນມີເນາະ. ນ້ອງດຳກໍ ໂອ້ ໄລ່ໝູຕະຫຼອດເດ້ ເພິ່ນກໍໄດ້ພຸ້ນ. ດຽວໝູກໍໄປກິນເຂົ້າເພິ່ນອີກເດ້ຮະ. ໄປ ພີ່ທຸກຄົນເນາະ ກັບກ່ອນ ແບບນີ້ກ່ອນ. ກໍຄືອັນ ມີພີ່ຊອນກິນເພິ່ນບອກເນາະວ່າ ອັນ ໃຫ້ພໍ່ໃຫຍ່ເກິ່ງເພິ່ນ ອັນ ປ້ານຂະໜາແດ່ວ່າຊັ້ນ ກໍໄດ້ບອກເພິ່ນແລ້ວເນາະ ໃນຄລິບກ່ອນ ບອກໃສ່ນາງລອຍແດ່ ເພິ່ນຍັງບໍ່ທັນໄດ້ເຮັດດອກ. ຕຽມຕົວເດີ ໝູມາຮອດແລ້ວ. ເຫັນບໍ່ ແລ້ວກໍແລ່ນໄປໄລ່. ຢ່າແກ່ງໄມ້ໃຫຍ່ເດີ ໄດ້ປີ້ງເດີນີ້. ໄລ່ໝູ ພີ່ທຸກຄົນ ໄປ.